ເຄີຍສົງໄສບໍ່ວ່າບາງຄົນເທຣດເຂົ້າອໍເດີນ້ອຍໆ ແຕ່ໄດ້ກຳໄລຕະຫຼອດ, ແຕ່ເຮົານີ້ນັ່ງວິເຄາະກຣາຟເບິດມື້, ເທຣດເຂົ້າອໍເດີກໍຫຼາຍອີກ, ມື້ລະ 100 200 ອໍເດີ, ແຕ່ກຳໄລຂອງເຮົາໄດ້ໜ້ອຍ, ເຜີໆຕິດລົບໄປຊ້ຳ. ດຽວມື້ນີ້ທຸກຄົນ ຂ້ອຍຈະມາເວົ້າເຖິງຄວາມສຳຄັນຂອງການເຂົ້າອໍເດີໜ້ອຍ. ແນ່ນອນ ປະລິມານມັນບໍ່ສຳຄັນສ່ຳຄຸນນະພາບ. ທຸກຄົນຊິເຂົ້າອໍເດີຫຼາຍກໍຕາມ, ແຕ່ເຂົ້າໄປແລ້ວມັນເສຍ, ເຂົ້າໄປແລ້ວພາດ, ເຮົາກໍຕິດລົບ ແມ່ນບໍ່ລະ? ຖ້າงั้ນໃຫ້ເລືອກເອົາອໍເດີທີ່ເຮົາໝັ້ນໃຈ, ເນັ້ນຄຸນນະພາບ, ເຂົ້ານ້ອຍໆ ແຕ່ແມ່ນຢຳ. ຫຼັກໆທຳອິດ ທຸກຄົນຕ້ອງວິເຄາະກຣາຟ, ລໍໂອກາດທີ່ມີໂອກາດສ້າງກຳໄລໄດ້ລະ, ກຣາຟຊ່ວງນີ້ເປັນຕາສ້າງກຳໄລໄດ້, ເຮົາຈັ່ງເທຣດເນາະ. ຄັນວ່າບໍ່ຢາກຕິດລົບຄືຄອມເມັນນີ້, ຕິດລົບໄປແລ້ວ 150 ຫຼຽນ. ເຮັດແບບໃດ? ຕ້ອງໄດ້ພັກກ່ອນລະເນາະ, ຕ້ອງເບິ່ງຄືນແຫຼະວ່າເຮົາເທຣດເສຍຍ້ອນຫຍັງ, ຍ້ອນອໍເດີແບບໃດ, ສາເຫດໃດ, ຫາສາເຫດໃຫ້ເຫັນ ແລະ ແກ້ມັນໃຫ້ໄດ້ເນາະ. ຄືທີ່ຂ້ອຍເວົ້າເນາະ, ບໍ່ຈຳເປັນຕ້ອງເທຣດຫຼາຍ, ເຂົ້າອໍເດີທີ່ມີຄຸນນະພາບ, ເຂົ້ານ້ອຍໆ ແຕ່ວ່າຕ້ອງເປັນອໍເດີທີ່ແມ່ນຢຳ ແລະ ມີອັດຕາການຊະນະສູງ. ການທີ່ເຮົາເທຣດໝົດມື້ເບິດເວັນ ເຂົ້າອໍເດີຫຼາຍ ກໍບໍ່ໝາຍຄວາມວ່າເຮົາຈະວິນທຸກໄມ້. ຖ້າເຮົາເທຣດຫຼາຍ, ໂອກາດທີ່ເຮົາພາດ, ໂອກາດທີ່ເຮົາຈະເສຍ ມັນກໍແຮ່ງຊິຫຼາຍຕາມ ແມ່ນບໍ່ລະ? ຄັນວ່າເທັກນິກຂອງເຮົາບໍ່ມີອັດຕາການຊະນະສູງ, ເຮົາຕ້ອງລໍ, ຖ້າເປັນໄປໄດ້ຕ້ອງລໍ, ລໍໂອກາດ, ລໍຈັງຫວະກຣາຟເນາະ. ທຳອິດທຸກຄົນຕ້ອງເປີດໜ້າຈໍມາ ເຂົ້າໄປເບິ່ງ. ໂອເຄ ກຣາຟຊ່ວງນີ້ ປາ ເຂົ້າກັບເທັກນິກເລີຍ, ເຮົາຈັ່ງເທຣດ. ເຂົ້າໄປເບິ່ງກຣາຟ, ໂອ້ ກຣາຟຊ່ວງນີ້ບໍ່ເປັນຕາເລີຍ, ບໍ່ເປັນຕາກົດເຂົ້າອໍເດີເລີຍ, ບໍ່ເທຣດ. ຂ້ອຍເອງເຂົ້າໄປເທຣດມື້ນີ້ສາມອໍເດີເທົ່ານັ້ນ, ມີກຳໄລຄັກ, ບໍ່ຈຳເປັນຕ້ອງເທຣດເຫິງອີກເນາະ, ເພາະວ່າເຮົາກໍຕັ້ງເປົ້າໝາຍເອົາກຳໄລໃຫ້ມັນເໝາະສົມ, ເອົາ 10 ເປີເຊັນ. ສຳລັບຂ້ອຍນີ້ຖືວ່າຫຼາຍແລ້ວ, 10 ເປີເຊັນຂອງຕົ້ນທຶນ. ເອົາງົບມາ 1000 ເກັບເອົາ 100 ຖືວ່າສົມຄວນລະ. ຖ້າທຸກຄົນເດ ມີງົບ 100 ກໍເທຣດເກັບເອົາມື້ລະ 10 ຫຼຽນນີ້, ຂ້ອຍເຊື່ອວ່າຫຼາຍໆຄົນກໍເຮັດໄດ້ເນາະ. ແລະ ໂຕຕໍ່ມາ ເຮົາຕ້ອງເຮັດຢ່າງສະໝ່ຳສະເໝີ, ເຮັດແບບມີວິໄນກັບຕົວເອງແທ້ໆ. ບາງຄົນເນາະ ອາດຈະ ໂອ້ ມື້ນີ້ເທຣດໜ້ອຍໄດ້ກຳໄລ, ມື້ຕໍ່ໄປເທຣດຫຼາຍບາດນີ້, ມື້ຕໍ່ໄປກັບໄປເທຣດຫຼາຍຄືເກົ່າ, ເອົາໄປເອົາມາຕິດລົບ, ເຫັນບໍ່? ມັນກໍຢູ່ທີ່ວິໄນກັບຕົນເອງ, ຢູ່ທີ່ຄວາມສະໝ່ຳສະເໝີວ່າເຮົາຈະເຮັດໄດ້ບໍ່. ມື້ນີ້ເຮົາຢຸດຕາມເປົ້າໄດ້, ມື້ໜ້າເຮົາຊິຢຸດຕາມເປົ້າໄດ້ຄືເກົ່າບໍ່? ໂຕນີ້ແຫຼະສຳຄັນເນາະ. ໄປເບິ່ງມື້ນີ້ ໂອ້ ກຣາຟງາມເວີຍ, ປາໂທ້ ເທຣດ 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 ເທຣດໄດ້ກຳໄລ, ບໍ່ຢຸດ ເທຣດໄປຕໍ່ ເທຣດໄປຕໍ່ ຕິດລົບ. ເຫັນບໍ່? ບາງຄົນນີ້ ບໍລິຫານຄວາມສ່ຽງກໍບໍ່ເປັນ, ເດີນເງິນບໍ່ເປັນລະບຽບ, ເອົາງົບມາເດີນແບບມົ້ວຊົ່ວເລີຍ, ບໍ່ມີສະເຕັບການເດີນເງິນແບບແນ່ນອນ ແບບຊັດເຈນ, ເຮັດໃຫ້ໄປຕາມອາລົມ. ໂອ້ ອໍເດີນີ້ເປັນຕາ ອອລອິນໃສ່, ອໍເດີນີ້ເປັນຕາຄູນເງິນໃສ່ໄປມາໃຫຍ່, ເອົາໄປເອົາມາ ແຈບມັບ. ການບໍລິຫານຄວາມສ່ຽງຂອງເຮົາເນາະ, ອັນນີ້ເປັນສິ່ງສຳຄັນ. ຢ່າຫວັງທີ່ຈະລວຍຂ້າມຄືນ, ແຕ່ວ່າໃຫ້ຢູ່ລອດກັບຕະຫຼາດກ່ອນ, ອາໄສແບບຄວາມໝັ້ນຄົງໃນໄລຍະຍາວ ມັນຈະດີກວ່າ. ໂຕນີ້ຂ້ອຍຢາກທີ່ຈະແນະນຳເລີຍ. ຖ້າວ່າເທຣດຕິດລົບ ກໍມີວິທີແກ້, ຂໍພຽງແຕ່ເຮົານີ້ມີວິໄນກັບຕົວເອງບໍ່? ເຮົາເຮັດໄດ້ສະໝ່ຳສະເໝີບໍ່ເນາະ? ເຂົ້າໄປ ໂອ້ ເຫັນ ປາ ໝໍນັ້ນເທຣດໄດ້ກຳໄລຫຼາຍ, ເຮົາກໍຢາກໄດ້ຫຼາຍ. ແບບນີ້ບໍ່ໄດ້, ເຮົາເຫັນຄົນອື່ນລະ ເຮົາມີຄວາມໂລບ. ເຫັນຜູ້ນີ້ ປາ ກຳໄລ 400-500 ຫຼຽນ, 400-500 ຫຼຽນ. ເຮົາກໍຢາກເທຣດ ຢາກໄດ້ຄືເຂົາ. ເບິ່ງຕົ້ນທຶນຂອງເຮົາເນາະ, ເບິ່ງຕົ້ນທຶນຂອງເຮົາ. ໂຕນີ້ສຳຄັນ. ແລະ ສຳລັບຄລິບນີ້ທຸກຄົນເນາະ, ຂ້ອຍຢາກເນັ້ນຢ້ຳເລື່ອງການເຂົ້າອໍເດີ. ເຮົາບໍ່ຈຳເປັນຕ້ອງເທຣດຫຼາຍ ຫຼືວ່າເຂົ້າອໍເດີຫຼາຍຈົນເກີນໄປ. ເນາະ ຈົນເກີນໄປ. ຖ້າວ່າພໍດີພໍງາມກໍໂອເຄເນາະ. ໃຫ້ໃຊ້ເວລາວິເຄາະຫຼາຍກວ່າເວລາໃນການກົດຊື້ກົດຂາຍ. ກົດຊື້ກົດຂາຍນີ້ແນ່ນອນເນາະ ເຮົາອອກໄປ ອອກໄປ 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 ເຮົາມີໂອກາດທີ່ຈະພາດ ມີໂອກາດທີ່ຈະເສຍເງິນ. ຖ້າงั้ນລອງໄປກັບທົບທວນເບິ່ງ ຖ້າວ່າທຸກຄົນຍັງເທຣດຕິດລົບຢູ່. ຖາມວ່າການຕິດລົບ ເຮົາເກັ່ງຂຶ້ນ ເຮົາຊິບໍ່ຕິດລົບບໍ? ເປັນໄປໄດ້ຍາກ ເພາະວ່າເຮົາເທຣດທຸກມື້ 365 ມື້ ມັນຊິມີດອກມື້ທີ່ເຮົາຕິດລົບ. ຄືຂ້ອຍເອງເທຣດອາດຈະໄດ້ມາເດືອນໜຶ່ງນີ້ ຢ່າງໜ້ອຍກໍຕິດລົບໄປລະສອງສາມມື້ຕໍ່ເດືອນ ເຜີໆອາດຈະຫຼາຍກວ່າຫັ້ນເນາະ. ແຕ່ວ່າມື້ທີ່ເຮົາບວກໃຫ້ມັນຫຼາຍກວ່າມື້ທີ່ເຮົາລົບໃນໜຶ່ງເດືອນ. ຕົວຢ່າງວ່າເຮົາບວກໄປປະມານ 25 ມື້ ອີກຫ້າມື້ເຮົາຕິດລົບໄປ. ແນ່ນອນເຮົາໄດ້ກຳໄລທຸກມື້ ທຸກມື້ ທຸກມື້ ບາງມື້ທີ່ເສຍໄປອາດຈະເປັນກຳໄລທີ່ເຮົາປັ້ນມາ. ສະຫຼຸບແລ້ວກຳໄລທ້າຍເດືອນຂອງເຮົາມັນກໍຍັງມີ ເຖິງວ່າມັນຈະໜ້ອຍກໍຕາມເນາະ. ຖ້າงั้ນຫຼຸດຜ່ອນຄວາມສ່ຽງມາ ເທຣດບໍ່ຈຳເປັນຕ້ອງເທຣດຫຼາຍ ໃຫ້ເນັ້ນຄຸນນະພາບ ບໍ່ເນັ້ນປະລິມານ ທຸກຄົນເນາະ. ໂອເຄ ສຳລັບຄລິບມື້ນີ້ກໍຄືການເຂົ້າອໍເດີໜ້ອຍ ແຕ່ວ່າໄດ້ກຳໄລຕະຫຼອດ ຕະຫຼອດ ທຸກມື້ ທຸກມື້. ທຸກຄົນລອງໄປເຮັດເບິ່ງ ຂ້ອຍເຮັດແບບນີ້ມັນເວີກເນາະ ແລະ ຫຼາຍໆຄົນທີ່ເຮັດແບບນີ້ ຂ້ອຍກໍຄິດວ່າມີໂອກາດທີ່ຈະເວີກ ແທ້ໆເນາະ. ບໍ່ເທຣດຫຼາຍອໍເດີ ແຕ່ວ່າເນັ້ນມີກຳໄລ. ໂອເຄເນາະ ສຳລັບຄລິບນີ້ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາເທຣດ ເຂົ້າມາລົງທຶນ. ສຳລັບທຸກຄລິບທີ່ຂ້ອຍເຮັດລົງໄປ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດ, ເປັນພຽງການແຊແບ່ງປັນຄວາມຮູ້ໃຫ້. ສຳລັບຄົນທີ່ສົນໃຈ, ຄົນທີ່ກຳລັງລົງທຶນທາງດ້ານນີ້ຢູ່ເນາະ, ໃຫ້ຕັ້ງໃຈສຶກສາ, ຫາຄວາມຮູ້ກັບຕົວເອງດີໆ, ລົງທຶນກັບຕົວເອງ, ບໍ່ມີມື້ຂາດທຶນ. ມື້ແລງ ອາເຈນຕິນາ ມີໃຜເຊຍອາເຈນແດ່? ຄອມເມັນມາທຸກຄົນເນາະ. ແລ້ວເຈີກັນນັດຊິງ ແລ້ວເຈີກັນຄລິບຕໍ່ໄປທຸກຄົນ.